ກາບສະບາຍດີເນາະ ມື້ນີ້ກໍເປັນມື້ທີ່ບັນຍາກາດຊຸ່ມຊື່ນ ແລ້ວກໍຝົນຕົກ ດິນນ້ຳ ນ້ຳຊຸ່ມມື້ນີ້ ແລ້ວກໍທາງອັນເຈົ້າຂອງຟາມເນາະ ອະນາຄົດ ແຕ່ອະນາຄົດ ຕອນນີ້ຍັງບໍ່ເປັນ ຕອນນີ້ ປູກອາຫານມັນໄວ້ ຕອນນີ້ຍັງອັນເລີ່ມປູກ ຜົນລະປູກໝາກໄມ້ເພິ່ນກຳລັງເລີ່ມປູກເນາະ ແຕ່ວ່າພຸ້ນລະອີກ 20 ປີ 10 ປີພຸ້ນລະ ເພິ່ນຊິໄດ້ເປັນເຈົ້າຂອງຟາມນະ ມັນບໍ່ຕາຍກ່ອນເນາະ ເບິ່ງໄປນຳກັນນີ້ແຫຼະ ຊິອັບເດດໄປແຕ່ລະປີ ແຕ່ລະປີ ຜູ້ໃດທີ່ເປັນ FC ເພິ່ນ ຫຼືວ່າຕິດຕາມເພິ່ນເນາະ ກໍຈະເຫັນຕັ້ງແຕ່ຕອນແລກ ຕັ້ງແຕ່ຍັງເປັນປ່າແບບນີ້ແຫຼະ ເພິ່ນໃຊ້ລົດ ເພິ່ນໃຊ້ຈົກຖາງ ເຮັດມາຈົນໄດ້ສ່ຳນີ້ ຄືວ່າໃຊ້ເວລາມາ 5 ປີເນາະ ອີກ 10 ປີບາດນີ້ ອີກ 10 ປີ ກໍຈະມີຄອກເປັດຄອກໄກ່ພຸ້ນແຫຼະ ຖ້າເຂົາເອົາໄຟຟ້າເຂົ້າ ຫຼືວ່າ ໄຟຟ້າກໍຫາກເຫັນເຂົາຕັກຫຼັກມື້ນີ້ ເຂົາເຈົ້າມາປຸກເຮືອນປຸກຫຍັງໃສ່ຫຼາຍໆພຸ້ນແຫຼະ ເພິ່ນຈະຊິໄດ້ເປັນຟາມບາດນີ້ ມັນເໝັນຂີ້ເປັດຂີ້ໄກ່ເທົ່ານີ້ແຫຼະ ເຂົາໄລ່ໄລ່ໜີອີກນະ ຍັບໄປລຸ່ມອີກ ນະ ກຳລັງຖົມ ກໍຊິໄດ້ຈົບວິດີໂອພຽງເທົ່ານີ້ ອັນນີ້ກະເປັນເວລາສົມມາພາຄວນແລ້ວເນາະ ຖືວ່າເວົ້າຫຼາຍກະຄືເກົ່າຫັ້ນນະ ນີ້ ຕາຍໄວ້ໜໍ່ໄມ້ນະ ມັນກະໜໍ່ໄມ້ເນາະ ອັນນີ້ໜໍ່ໄມ້ເຂົາ ມາເບິ່ງຊື່ໆ ມາເບິ່ງຊື່ໆເນາະ ຄັນມີກໍຊິເອົາໜໍ່ເອົາແໜງກັນໄປແກງ ກໍຊິບໍ່ມີແຫຼະ ເພາະຝົນຫາກະຕົກໃໝ່ເດ້. ອັນນີ້ກໍຖືວ່າເຂດນີ້ກໍທຳມະຊາດເຕີບເນາະ ຈົນບໍ່ໄດ້ມີສຽງລົດສຽງລາງ ບໍ່ໄດ້ມີສຽງຫຍັງເບິດ ໄດ້ຍິນແຕ່ສຽງຈີ່ຫຼໍ່ຈີ່ຫຼີດຮ້ອງແຖວນີ້ນະ ຢູ່ບ້ານດົງນາວຽນ ຫຼັກ 12 ຫຼັງໂຮງງານເບຍ ເລິກເຂົ້າມາອີກປະມານ 3 ຫຼັກເນາະ ແລ້ວກໍຊິໄດ້ມາຖ່າຍບັນຍາກາດລອບໆ ແລ້ວກໍດິນນີ້ກໍບໍ່ກວ້າງບໍ່ໃຫຍ່ເນາະ ພໍໄດ້ຍ່າງຢູ່ ແລ້ວກໍບໍ່ໃຫຍ່ບໍ່ຫຍັງນະ ພໍໄດ້ຍ່າງ ຄັນຊິເວົ້າແລ້ວກໍສ່ຳນີ້ແຫຼະ ຈະມີແຫຼະເນາະ ເຫັນບໍ່ ສ່ຳນີ້ກໍຖືວ່າພູມໃຈໄດ້ ເພິ່ນໄດ້ສ່ຳນີ້ຫັ້ນນະ. ເພິ່ນກໍຫາມາ ນີ້ ແຕ່ວ່າຕອນນີ້ເພິ່ນກໍຫາມານຳຢາດເຫື່ອຢາດແຮງເພິ່ນເນາະ ເພິ່ນຊິຕຸນມາໄດ້ສ່ຳນີ້ກໍບໍ່ໄດ້ງ່າຍເພິ່ນວ່າ ເພິ່ນຊິຕົວະເຂົາເຈົ້າໄດ້ ເອົາ ເພິ່ນຊິຕົວະເຂົ້າມາໄດ້ກໍບໍ່ໄດ້ງ່າຍ ໂປຣໂມດແຕ່ແນວບໍ່ດີ ອັນນີ້ເວົ້າຫຍອກເດີ ເປັນຄອນເທັນເດີນີ້ເດີ ຖືວ່າອັນນີ້ກະນ້ຳພັກນ້ຳແຮງເພິ່ນ ຢ່າຕົກໃຈເດີ ຜູ້ໃດອັນ ຂາຍອັນ ແຕ່ເກົ່າເພິ່ນກໍຂາຍຄຣີມກັນແດດເນາະ ໜ້າເພິ່ນແຫຼບໍ່ຜ່ານ ກໍເລີຍເຊົາຂາຍ ມາວັນໜຶ່ງຂາຍໝາກກ້ຽງ ຂາຍໄຂ່ ເຮັດຫຼາຍທຸລະກິດແຫຼະ ວ່າຊິມາຮອດພີ້ນະ. ເພາະວ່າຄັນຊິເວົ້າເລື່ອງວິຖີຊີວິດເພິ່ນນີ້ ຄືຊິບັນລະຍາຍຍາວຢູ່ ຫຼາຍ ຫຼາຍ ຍັງຫຼາຍ ຍັງຫຼາຍຢູ່ ເຮັດກໍເປັນເຂົ້າໄປເພິ່ນເຮັດ ເດ້ ອັນນີ້ກໍເປັນອັນເຈົ້າຂອງເພິ່ນ ຫຼືວ່າຫົວໜ້າຟາມເນາະ ຜູ້ບໍລິຫານຢູ່ໃນນີ້ແຫຼະ ນີ້ ນານາວຽນເຮັດ ອັນນີ້ເພິ່ນເຮັດບໍ່ກົບ ຂຸດໄວ້ຖ້າກົບມາລົງເພິ່ນວ່າ ກົບມາເອງ ຈະຊິອ້ອມແຍງ ຖ້າກົບກັບປາມາລົງ ແລ້ວອ້ອມແຍງໄວ້ໂລດເພິ່ນວ່າ ບາດນີ້ບໍ່ໄດ້ຍາກໄປຊື້ໄປຫາມາປູກ ຫາກະມາໂຕດຽວ ນ້ອຍ ອັນນີ້ຫາກະມີໄດ້ຂຽດແຕ່ປາ ໄດ້ຂຽດຄາຄຳອີກນີ້ນະ ຂຽດອັນນັ້ນອີໂມ່ ອີໂມ່ນີ້ ຫາກະມາໂຕດຽວ ເອົາ ຢູ່ຫັ້ນແຫຼະ ກໍອອກແມ່ແຜ່ລູກ ສ້າງຄອບສ້າງຄົວຢູ່ນີ້ ມັນມີສອງໄສ້ໄກ່ ສອງໄສ້ໄກ່ ມີສອງເສັ້ນ ແລ້ວກາງນີ້ເພິ່ນຊິປູກໝາກທຸລຽນ ເພິ່ນວ່າຈະໄດ້ເງິນດີເດ້ ໂລໜຶ່ງ 40-50 ໂອ້ ທຸລຽນ ເພິ່ນເອົາໜໍ່ໄມ້ມາລົງອີກນີ້ ອະນາຄົດເພິ່ນເວົ້າວ່າແຖວນີ້ນີ້ ເພິ່ນຊິເຮັດອັນນີ້ ເຮັດຄອກໄກ່ໄດ໋ ເພິ່ນເວົ້າໄດ໋ ເຮັດຄອກໄກ່ ພຸ້ນລະ ອີກ 10 ປີພຸ້ນລະ ບໍ່ໄດ້ ດຽວນີ້ໄດ້ເວົ້າຊື່ໆ ເວົ້າເຮັດເອົາໄວ້ອີກ 10 ປີ ອັນນີ້ ຄັນວ່າອ່າງແທ້ງກໍກໍ່ບລັອກ ກໍ່ດີຈີມື້ລະກ້ອນ ອີກ 5 ເດືອນ 5 ເດືອນແລ້ວ ໂຕນີ້ຄ່ອຍເຮັດໄປເພິ່ນວ່າ ບໍ່ພ້າວບໍ່ຟັ່ງໄປທາງໃດ ບໍ່ໄດ້ແຂ່ງຂັນກັບໃຜເພິ່ນວ່າ ເບິ່ງໄປເບິ່ງມາເພິ່ນຈະຄ່ອຍໂພດແລ້ວເນາະ ນີ້ ຄ່ອຍເຮັດໄປນະ ເອົາ ຈະໄດ້ຈົບວິດີໂອໂຕນີ້ ປິດຄລິບ.